ຳລັບພະຄຸນ ແລະ ຄວາມຮັກຂອງພະອົງເຈົ້າ. ຄວາມຮັກຂອງພະອົງເຈົ້າໝັ້ນຄົງສະເໝີໄປທຸກເຊົ້າ. ແຕ່ຄວາມຈິງແລ້ວ ຜູ້ບັນຍາຍທຸກເຊົ້າ, ແຕ່ພະຄຳຂອງພະເຈົ້າສະເໝີໄປ, ບໍ່ໄດ້ເຈາະຈົງວ່າທຸກເຊົ້າ. ບອກວ່າ 7 ວັນ 24 ຊົ່ວໂມງ, ໃນລອບ 7 ວັນ 30 ວັນ ກໍເທົ່າກັບ 365 ມື້. ຄວາມຮັກຂອງພະອົງເຈົ້ານັ້ນບໍ່ເຄີຍປ່ຽນແປງ, ບໍ່ເຄີຍສູນສະຫຼາຍ, ໃໝ່ທຸກມື້ທຸກວັນສຳລັບພວກເຮົາ. ຂອບຄຸນພະອົງເນາະ, ຂອບຄຸນພະເຈົ້າສຳລັບເມເຈີກອງມາ ໃນຄວາມພະຍາຍາມ ແລະ ໃນຄວາມຕັ້ງໃຈ ຫຼາຍເທື່ອຢາກມາ ແຕ່ກໍມາບໍ່ໄດ້, ແຕ່ວ່າຈິດໃຈກໍມາຮ່ວມຢູ່ກັບພີ່ນ້ອງຕະຫຼອດ. ເພາະສະນັ້ນມື້ນີ້ກໍເພິ່ນຈະມາເປັນພະຍານວ່າດ້ວຍຕົວ ຈະຕ້ອງມາດ້ວຍ ບໍ່ໄດ້ມາດ້ວຍໃຈ ແຕ່ມາທັງໝົດໂຕ ມານະມັດສະການພະເຈົ້າ. ຂອບໃຈກັບເພງທີ່ຢູ່ໃນລອບເນາະ. ເຖິງວ່າເຮົາຈະເປັນແນວໃດ ຈະເປັນແນວໃດ ຢູ່ໃນສະພາບໃດ ຢູ່ໃນເຫດການໃດໆ ພະເຈົ້າຍັງຮັກດ້ວຍພະໄທຂອງພະອົງຕໍ່ພວກເຮົາ. ຄວາມຮັກຂອງພະອົງເຈົ້ານັ້ນບໍ່ເຄີຍໄດ້ປ່ຽນແປງ, ບໍ່ເຄີຍໄດ້ສັ່ນຄອນ. ການສັນລະເສີນພະເຈົ້າບໍ່ຈຳເປັນວ່າຈະຕ້ອງມີດົນຕີຕະຫຼອດໄປ. ອາຈານເປາໂລຕ້ອງສັນລະເສີນພະເຈົ້າດ້ວຍບົດເພງ, ດ້ວຍບົດເພງໃໝ່, ດ້ວຍເພງທີ່ອອກມາຈາກໃຈ. ຫົວໃຈມັນຮ້ອງເພງ ມັນມີດົນຕີຫວາ? ມັນກໍມີຫັ້ນ, ຫົວໃຈມັນກໍມີດົນຕີຂອງມັນເອງ, ມີຈັງຫວະຂອງມັນເອງຫັ້ນແຫຼະ. ອອກມາ ອາຈານເປາໂລໃຫ້ຮ້ອງເພງສັນລະເສີນ ອອກມາຈາກໃຈຂອງເຮົາ. ຂອບຄຸນພະອົງ. ຂອບຄຸນພະອົງເຈົ້າສຳລັບ 9 ເດືອນທີ່ຜ່ານມາ, ຄວາມຮັກຂອງພະອົງເຈົ້າ, ການນຳພາຂອງພະອົງເຈົ້າ, ພະຄຸນຂອງພະອົງ, ຄວາມດີຂອງພະອົງ, ຄວາມສັດຊື່ຂອງພະອົງ, ການຄຸ້ມຄອງຮັກສາ, ການຈັດຫາທຸກຢ່າງຂອງພະອົງສຳລັບໄພ່ພົນຂອງພະອົງເຈົ້ານັ້ນ, ພວກເຮົາບໍ່ໄດ້ຂາດເຂີນສິ່ງໃດ. ພະອົງເຈົ້າ ຝ່າຍພະອົງບໍ່ມີການບົກຜ່ອງຈັກຢ່າງ. ພະຄຸນຂອງພະອົງນັ້ນສົມບູນ ແລະ ບໍລິບູນ, ບໍ່ເຄີຍໄດ້ຂາດ. ດັ່ງທີ່ອາຈານເປາໂລບອກວ່າ, ໃນເມື່ອເຮົາກະທຳຜິດເຮັດບາບ, ເມື່ອເຮົາກໍເປັນຜູ້ທີ່ລະເມີດຕໍ່ກົດພະທຳຂອງພະອົງ, ພະຄຸນຂອງພະອົງເຈົ້ານັ້ນແຫ້ງແລ້ງໝົດໄປບໍ່? ບໍ່. ທີ່ໃດທີ່ມີການລ່ວງລະເມີດ, ທີ່ນັ້ນພະຄຸນຂອງພະເຈົ້າມາກລື່ນຂຶ້ນ, ຍິ່ງຂຶ້ນ, ຍິ່ງຂຶ້ນ, ຖ້ວມທົ້ນ. ເອແມນ. ຂອບຄຸນພະອົງເນາະ. ຂອບຄຸນພະອົງເຈົ້າໃນກຸ່ມພວກເຮົາ, ໃນຄົນຈຳນວນນ້ອຍ, ຖ້ານັບປະລິມານຈຳນວນນ້ອຍ, ແຕ່ວ່າຖ້າເຮົານັບຢູ່ໃນຄຸນສົມບັດນັ້ນ, ເຮົາບໍ່ໄດ້ນ້ອຍ. ຖ້າເຮົານັບການຮັບໃຊ້ຂອງພະອົງເຈົ້ານັ້ນ, ເຮົາຮັບໃຊ້ຫຼາຍກວ່າ. ແຕ່ລະຄົນມີໜ້າທີ່, ມີໜ້າທີ່ 2 ນາທີ 3 ນາທີ, ແປວ່າຊ້ອນໜ້າທີ່ຊ້ອນກັນ. ສະແດງວ່າເຮົາຮັບໃຊ້ຫຼາຍ, ເຮົາຮັບໃຊ້ຫຼາຍ, ເຮົາໄດ້ທຸ່ມເທ. ຂອບຄຸນພະອົງເຈົ້າ ແລະ ກໍຂອບຄຸນພະອົງເຈົ້າສຳລັບການຮ່ວມມືຖືແຂນທີ່ພີ່ນ້ອງໄດ້ສະແດງອອກໃນການຈັດງານສຳມະນາ. ຄືວ່າເຮົາຄິດວ່າເຮົາຈະກິນອາຫານແຊບໆ ແຕ່ພວກເຮົາ ແຕ່ບໍ່ເປັນເຊັ່ນນັ້ນ. ພວກເຮົາຄືມົດແດງ, ມົດແດງນ້ອຍ, ໂຕມັນນ້ອຍ ແຕ່ໃຈມັນໃຫຍ່, ແຕ່ແມງວັນໂຕບັກໃຫຍ່ ແຕ່ຫົວໃຈນ້ອຍໆ. ແມງວັນຫົວໃຈມັນຢູ່ໃນກົ້ນ. ເມື່ອມັນກິນອີ່ມແລ້ວກໍຂີ້ກະຂາງແດກອອກມາຈາກກົ້ນ ມັນເໝັນໆ ຄວາມເປື້ອນເປິປ່ອຍໃຫ້ຄົນອື່ນ. ເຮົາບໍ່ເປັນເຊັ່ນນັ້ນ. ເຮົາເປັນຄືມົດແດງໄຟນ້ອຍໆ, ເມື່ອກິນດື່ມໃຫ້ພໍສົມຄວນແລ້ວກໍຄິດເຖິງຄົນອື່ນ. ຍັງມີຄົນມາກມາຍທີ່ຕ້ອງການ, ຍັງມີຄົນມາກມາຍທີ່ຫິວກະຫາຍ. ເຮົາກໍຄິດເຖິງຄົນເຫຼົ່ານັ້ນ, ກໍແບ່ງ, ເຮົາມີແບ່ງສ່ວນທີ່ເຮົາມີ, ແບ່ງສ່ວນທີ່ເຮົາໄດ້ຮັບ. ຄຸນພະເຈົ້າ ພີ່ນ້ອງ. ພີ່ນ້ອງໃຫ້ກຽດຕົວເອງເດີ, ຕົບມືໃຫ້ຕົວເອງ, ຍ້ອງຕົວເອງວ່າຕົວເອງໄດ້ເຮັດສິ່ງເຫຼົ່ານັ້ນ, ພູມໃຈ. ຖ້າເຮົາບໍ່ໄດ້ເຮັດສິ່ງນັ້ນ ເຮົາກໍຈະເສຍໃຈ, ເພາະໂອກາດດີມັນຈະໝົດໄປ. ເມື່ອໃດທີ່ມີໂອກາດດີໃນທີ່ເຮົາ ໃຫ້ເຮົາສວຍເອົາໂອກາດ. ອາຈານເປົາໂລວ່າຈັ່ງໃດໃນພະທຳເອເຟໂຊບົດ 5 ຂໍ້ 15 ຈົ່ງສວຍເອົາໂອກາດເວລາໃດ. ມື້ວານນີ້ເຮົາເຮັດ, ມື້ນີ້ເຮົາຈະເຮັດ, ມື້ນີ້ເຮົາເຮັດບໍ່? ມື້ອື່ນນີ້ເຮົາຈະເຮັດ. ຖ້າເຮົາບໍ່ເຮັດ ເຮົາຈະລໍຖ້າໃຫ້ໃຜເຮັດ? ຖ້າເຮົາເຮັດມື້ນີ້ ເມື່ອໃດເຮົາຈະເຮັດ? ບໍ່ມີຄຳວ່າມື້ອື່ນ, ມື້ນີ້. ພະເຢຊູບອກວ່າ ມື້ນີ້, ຄິດໃຫ້ພໍໃນມື້ນີ້, ຄິດໃຫ້ພໍໃນມື້ນີ້, ພໍແລ້ວໃນມື້ນີ້, ຢ່າໄປຄິດເຖິງໃນມື້ອື່ນ. ມື້ອື່ນກໍມີໄວ້ສຳລັບມັນເອງ. ໂດຍສະນັ້ນ ໃຫ້ເຮົາທັງຫຼາຍພາກັນບຸກໜ້າຕໍ່ໄປ ຈົນກວ່າວັນນັ້ນທີ່ອົງພະເຢຊູຈະມາ. ແລະ ເຮົາກໍຂອບໃຈກັບດຣ. ປາຟິກເຊັ່ນດຽວກັນ. ເຖິງແມ່ນວ່າສຸຂະພາບຂອງທ່ານຍັງອ່ອນເພຍທີ່ສຸດ, ເພິ່ນກໍເລີຍບອກເລື້ອຍໆວ່າ ເກືອບມາບໍ່ຮອດ. ຄຳວ່າເກືອບມາບໍ່ຮອດນີ້ ໝາຍເຖິງສະພາບທາງຮ່າງກາຍທີ່ບໍ່ອຳນວຍໃຫ້ພໍ, ແຕ່ແຮງໃຈມັນເໝືອນກັບໄຟ ທີ່ມັນຈະສົ່ງທວນໄຟໄປໃໝ່. ແຕ່ສຸຂະພາບອ່ອນເພຍ, ແຕ່ຂອບຄຸນພະເຈົ້າ, ຂອບຄຸນຂອງອົງເຈົ້ານັ້ນບໍ່ໄດ້ໝົດສຳລັບເພິ່ນ, ພະຄຸນຂອງອົງເຈົ້າຍັງຄ້ຳ ຍັງເປັນແຮງມາເຖິງພວກເຮົາ. ຂອບຄຸນພະເຈົ້າໃນໂອກາດທີ່ທ່ານຢູ່ກັບພວກເຮົາ 3 ອາທິດກວ່ານີ້ນະ, ເດືອນໜຶ່ງວ່າຊັ້ນຊະ. ມີເຫດການບາງເລັກນ້ອຍ, ແຕ່ບໍ່ເຖິງກັບວ່າອັນຕະລາຍ. ພະເຈົ້າກໍຊ່ວຍເອົາໄວ້. ໂດຍສະນັ້ນ ຂ້າພະເຈົ້າມີຄວາມຕັ້ງໃຈໃນການມາຂອງເພິ່ນຄັ້ງນີ້ວ່າບໍ່ໃຫ້ໄປໃສ, ເພາະຄິດເຖິງສຸຂະພາບຂອງລາວວ່າໄປບໍ່ໄດ້. ແຕ່ເຖິງວ່າລາວໄປໃສບໍ່ໄດ້ໄກ, ແຕ່ວ່າຫົວໃຈຂອງລາວນັ້ນໄປໄກທີ່ສຸດ. ເຖິງແມ່ນວ່າເຫື່ອແຮງຂອງລາວບໍ່ມີແຮງພໍ, ແຕ່ໃຈລາວກໍເຮັດຕະຫຼອດ. ຂອບຄຸນທີ່ລາວມາຊ່ອຍໃນການມ້ຽນຈັ້ງຢູ່ຫຼັງບ້ານ ພ້ອມດ້ວຍພີ່ນ້ອງທີ່ມີສ່ວນ ເປັນພະຄຸນຊ້ອນພະຄຸນສຳລັບ ແລະ ການສະແດງອອກເຖິງຜູ້ຮັບໃຊ້ທີ່ແທ້ຈິງ. ບໍ່ພຽງແຕ່ວ່າໄປຮັບໃຊ້ໃນສິ່ງທີ່ມີກຽດ, ໃນງານທີ່ມີກຽດ, ແຕ່ງານຕ່ຳຕ້ອຍທີ່ສຸດທ່ານກໍເຮັດ. ທ່ານເຮັດເປັນແບບຢ່າງ. ຂ້າພະເຈົ້າບໍ່ເຄີຍເຫັນໃຜທີ່ຈະຕ້ອງຊື້ປີ້ເຄື່ອງບິນຈາກເມືອງລາວມາຈຳນວນ 1000 ກວ່າໂດລາ ມາເກັບເສດຂີ້ເຫຍື້ອຢູ່ບ້ານຂອງຂ້າພະເຈົ້າ. ພູມໃຈ ແລະ ເຮັດດ້ວຍນ້ຳໃຈ, ບໍ່ໄດ້ຈົ່ມອິດເມື່ອຍ. ແຕ່ຫຼາຍເທື່ອເຮົານີ້ ເຮົາໄປຊ່ອຍ, ແຕ່ຫຼັງຈາກເຮົາກໍຈົ່ມ, ຈົ່ມອັນນັ້ນຈົ່ມອັນນີ້, ແຕ່ທ່ານບໍ່ໄດ້ຈົ່ມ. ຂອບຄຸນພະເຈົ້າໃນການທີ່ຖ່າຍທອດ, ໃນການທີ່ສ້າງເຄຣດິດ ຫຼື ສ້າງມໍລະດົກ, ແປວ່າ ແປບິວ ຫຼືວ່າຄືບອກວ່າ leave the legacy ບໍ່ໄດ້ໝາຍເຖິງເງິນ, ບໍ່ໝາຍເຖິງຄຳ, ບໍ່ໝາຍເຖິງເພັດ, ແຕ່ການກະທຳອັນເລັກນ້ອຍນັ້ນກໍເປັນ legacy ນັ້ນເປັນມໍລະດົກແລ້ວ.